ກໍຄືເວົ້າ ຈົບແລ້ວ ມັນມາຂໍມາຫຍັງ ມັນມາໄຂວ່ມາລົມກັນຊື່ນະ. ຖ້າວ່າໄປຂໍມັນກໍຕ້ອງໄດ້ໄປ. ອັນນີ້ບ່າວຈິດເອີຍ ຂ້ອຍຊິເວົ້າ. ໂດຍ ໂດຍ. ໃນຜ່ານມາເປັນຫຍັງມັນຈັ່ງຍາກເລື່ອງຮີດເລື່ອງຄອງເນາະ. ຂ້ອຍນັ້ນບໍ່ຄິດວ່າຕາຈ່ອຍຈະໄປເປັນແບບນີ້. ເພາະວ່າໃນນ້ອງກົງນີ້ເປັນເອື້ອຍແມ່ຂອງນາງແຕ. ມາທີແລກເພິ່ນວ່າຊິໃຫ້ມື້ວັນພຸດ. ໂອ້ ໃຫ້ທັນພຸດຊິມາ ຄ່າດອງ ອັນຄັນຂໍນະ 2 ລ້ານ 5. ໝູຕົວໜຶ່ງເພິ່ນນະ ແຕ່ວ່າທາງຝ່າຍນ້ອງບໍ່ທັນ. ເສຍໃຫ້ນາຍບ້ານ ຝ່າຍຍິງຜິດກໍເສຍໃຫ້ນາຍບ້ານ. ຢູ່ນັ້ນນະ ແມ່ນ ເຮົາມີໃບອັນຍ້າຍຫຍັງມາ ມັນກໍສະບາຍ ຄືນ້ອງແຫຼະ ເວົ້າງ່າຍໆຊະ ມັນເປັນຕົວຢ່າງ. ຖືວ່າມາຢູ່ນີ້ເນາະ ໃບຍ້າຍບໍ່ທັນເອົາມາ ຖ້າວ່າອີຕຸກເຮັດຜິດ ຊິມາຫາເອົາລູກໃພ້ຈັ່ງໃດ ໄປລັກໄກ່ຂ້ອຍ ສົມມຸດວ່າຊັ້ນຊະເນາະ ໂອ້ຍ ຂ້ອຍກໍໄປໂຍນໃສ່ຕາຈ່ອຍພຸ້ນແລ້ວ. ຄັນເອົາມາລະແມ່ນຫາຕາຈ່ອຍພຸ້ນເດີ. ນີ້ໄດ໋. ແມ່ນຢູ່ເດ້ເນາະ. ແມ່ນຢູ່ ແມ່ນຢູ່ ແມ່ນຄວາມທາງສະເພາະເພິ່ນວ່າຢູ່ ຄັນເວົ້າແນວນັ້ນເນາະ ພີ່ນ້ອງເອີຍເນາະ. ຄືບັດນີ້ຄືໂອເຄແລ້ວ ເຂົ້າໃຈກັນແລ້ວ ມີແຕ່ມື້ວັນສຸກເຮົາພ້ອມເລີຍ. ແມ່ນ ຮຽບຮ້ອຍ ບໍ່ໃຫ້ພາດ ບໍ່ໃຫ້ພາດ. ແຕ່ວ່າຍັງຄ່າດອງວ່າໜ້ອຍຫຼາຍນີ້ຍັງບໍ່ຈັກ. ມີແຕ່ວ່າໄປແຕ່ເຊົ້ານີ້ ຈັກໜ້ອຍເປັນຄືມື້ນີ້ອີກ ໂອ້ຍ ວ່າພໍແຮງອີກແລ້ວ ບໍ່ມາແລ້ວ ບໍ່ມາແລ້ວ ພໍແຮງແລ້ວ. ພວກເຮົາຮັບປະກັນ ພວກເຮົາ ຮັບປະກັນຢູ່ບໍ່? ໂອ້ຍ ຄືມື້ວັນສຸກນະ ຄືທາງ ຢ່າບອກມາຕັ້ງແຕ່ ໄປພຸ້ນບໍ່? 8 ໂມງ 10 ໂມງຮອດ. ໂອ້ ໄປຂໍວ່າຊັ້ນຊະ. ຂໍນາງຕຸກນີ້ບໍ່? ວັນສຸກແມ່ນ ແຕ່ຊຸດນີ້ບໍ່ກ່ຽວກັນ. ອັນນີ້ມັນກໍຄືເວົ້າ ຈົບແລ້ວ ມັນມາຂໍມາຫຍັງ ມັນມາໄຂວ່ມາລົມກັນຊື່ນະ. ຖ້າວ່າໄປຂໍມັນກໍຕ້ອງໄດ້ໄປພຸ້ນ ຄືເວົ້າຫັ້ນແຫຼະ. ແມ່ນ ຮີດມັນຢູ່ແລ້ວແນວ ເພິ່ນໃຫ້ລ່າມມາໄຂວ່ນະ. ລ່າມວ່າກັນ ແມ່ນ ລ່າມມາໄຂວ່ ລ່າມ. ບໍ່ແມ່ນນະ ຄືມື້ຊຸມນີ້ເວົ້າວ່າ ອັນນີ້ເລື່ອງແລກແຫຼະເນາະ. ແມ່ນໆ ເອົາໃຫ້ບັກພໍ່ເມືອເວົ້າພຸ້ນ ພໍ່ບໍ່ເມືອ ເລື່ອງເກີດຢູ່ພີ້ ຄົນຢູ່ພີ້ ພໍ່ບໍ່ເມືອ. ຄັນວ່າບັກໄລນີ້ຂ້າຕີບີໂບຍອີແຕເລືອດຕົກຢາງອອກ ແມ່ນ ຮັບ ແມ່ນຕິ ຖືກເມືອ. ອັນນີ້ເຈົ້າໄປຫຼິ້ນຜູ້ບ່າວເນາະ ເວົ້າຂໍໂທດນຳ ເຈົ້າໄປຫຼິ້ນຜູ້ບ່າວຜິດໄປໃຫ້ ຂ້ອຍບໍ່ເມືອແລ້ວ. ເຈົ້າມາຫາແລ້ວ ເລື່ອງມັນແບບນັ້ນນະ. ເລື່ອງມັນຕ້ອງມາຄຸຍກັນຕິ. ຕ້ອງມາຫາ ເຈົ້າຕ້ອງມາຫາຂ້ອຍ. ຄັນວ່າຕີເລືອດຕົກຢາງອອກເນາະ ເຮົາໄປພຸ້ນ. ເຮົາໄປແມ່ນ ໄປຫາລຸງຕາພາເຂົ້າ. ມັນເປັນແນວນີ້ເນາະ. ແມ່ນຊິວ່າເປັນຝ່າຍຊາຍກໍຄືຊິໄປເລີຍກໍບໍ່ໄດ້ເດ້ຕິນີ້ເນາະ. ແມ່ນ ບໍ່ໄດ້ອີກຊັ້ນເນາະ ພີ່ນ້ອງເອີຍ. ເລື່ອງອັນນີ້ ບ່າວຈິດເອີຍ ຂ້ອຍຊິເວົ້າ. ໂດຍ ໂດຍ. ໃນຜ່ານມາເປັນຫຍັງມັນຈັ່ງຍາກເລື່ອງຮີດເລື່ອງຄອງເນາະ. ຂ້ອຍນັ້ນບໍ່ຄິດວ່າຕາຈ່ອຍຈະໄປເປັນແບບນີ້. ເພາະວ່າໃນນ້ອງກົງນີ້ເປັນເອື້ອຍແມ່ຂອງນາງແຕເນາະ ເອີ້ນວ່າເລືອດຢາງ ເຂົາເປັນຜູ້ຈັບຜູ້ບາຍຂາຍຫົວບວດ. ໂອ້ ແລ້ວມາລົມກັນແລ້ວ ລົມກັນລາວກໍອ່ານເຫັນແລ້ວ ເດັກນ້ອຍຈຸນີ້ນະ ມັນຊິຂ້າລາວ ຖ້າໄປບໍ່ສ້າງຫຍັງບໍ່ງາມ. ໄປບໍ່ສ້າງຫຍັງບໍ່ງາມ. ເຈົ້າກໍມີຮີດ ຂ້ອຍກໍມີຮີດເນາະ. ໂອ້ ບັດພວກເຮົາກໍແຮ່ງຮີດຫຼາຍ ເວົ້າແຈ້ງໆໂລດ. ແມ່ນ ແນ່ ຮີດຫຼາຍ ລາວວ່າເລີຍວ່າ ເອົາຜົວຂ້ອຍເມຍຂ້ອຍ ຊັ້ນລາວວ່າໄປ ຄັນເຂົາຮັກແພງກັນເປັນເທື່ອເປັນ ຫຼາຍບໍ່ ຮີດບ້ານໂຄກ. ຈັ່ງໃດບໍ່ ສະເພາະວ່າ ສະເພາະວ່າລຸງຕາພາເຂົ້າເຂົາອີ່ຫຼີໄດ໋. ບັດນີ້ບັດຕາຈ່ອຍເອົາຄົນອື່ນມາ ພວກເຮົາກໍບໍ່ກ່ຽວກັນ. ໂອ້ ຖ້າວ່າບໍ່ດີບໍ່ງາມ ຂ້ອຍເບິ່ງລາຍເຊັນເຈົ້າໄດ໋. ອີຕຸກໄປຫຼິ້ນຊູ້ນີ້ ຂ້ອຍຊິເລັງເອົານຳເຈົ້າໄດ໋. ຈີບເອົາຈີບໄດ໋. ເຈົ້າຮັບເດ້ແມ່ນບໍ່? ເຈົ້າຮັບຮີດຮັບຄອງເດ້. ເອົ້າ ວ່າເປັນຫັ້ນເປັນນີ້ກໍຍັງລາວເປັນຄົນ ພະຍາເຂົາ ຂ້ອຍກໍບໍ່ຮັບ. ຂ້ອຍຈະວ່າ ໂອ້ ເຈົ້າເອົາຜູ້ອື່ນມາເຮັດຫຍັງ ຂ້ອຍກໍບໍ່ເວົ້າ. ເຈົ້າຮັບໄດ້ຕິ ເຈົ້າຈັ່ງມາຮັບຮີດຮັບຄອງແມ່ນບໍ່? ໂດຍ. ເອົ້າ ບັດນີ້ຮີດຂ້ອຍຮີດຜີຂ້ອຍ ອ້າຍນ້ອງຂ້ອຍມີຈັກຄົນ? ເອົ້າ ລຸງໂກ້ບໍ່ ລຸງເຊາະບໍ່ ບ່າວສຸດ ບ່າວແສນບໍ່ ໃຜກໍຢ່າ ປ່າໄມ້ກໍຢ່າ ເອົາມາເບິດ ລົດ ເຂົ້າໄປຫັ້ນ ເອົາມາເບິດອີກ. ໂອ້ ຮີດຢູ່ພີ້ນະມີຫຍັງແດ່ ຄືວ່າຫຼາຍແທ້? ຮີດຜີຕິ ຮີດຜີບໍ່ນີ້? ຮີດຜີ. ໂອ້ ຮີດຜີເລື່ອງໜຶ່ງຕ່າງຫາກອີກ ເອື້ອຍນ້ອງອີກ ເຈົ້າຕ້ອງສົ່ງມາຂ້ອຍ ເຈົ້າຮັບໄດ້ ໂອ້ ກໍໄດ້ ເຈົ້າຮັບບໍ່ໄດ້ກໍບໍ່ຈັ່ງໃດເວົ້າ. ເປັນເສຍແຕ່ວ່າຂ້ອຍກັບເຈົ້ານີ້ມັກງ່າຍກັນ ເອົາ ດຽວນີ້ແຕ່ງໃຜແຕ່ງມັນຊະ ເຈົ້າກໍເວົ້າພໍຟັງຫູຂ້ອຍເນາະ. ໂດຍ. ເຈົ້າກໍທຸກຂ້ອຍກໍຍາກ. ໂດຍ. ແລ້ວເວົ້າເຂົ້າກັນແລ້ວກໍເຂົ້າກັນ. ມີແຕ່ວ່າຖາມໃນເລື່ອງຮີດເລື່ອງຄອງນີ້ ຖາມຝ່າຍຍິງທາງນັ້ນກໍຫຼາຍ ຖາມຝ່າຍຊາຍທາງນີ້ກໍຫຼາຍ. ແຕ່ວ່າຄັນວ່າມັກງ່າຍກໍຄືຂຶ້ນຢູ່ກັບທາງສອງຄົນເວົ້າກັນຊະ ໂຕນີ້ນະ. ເຈົ້າຢ່າລືມນະ ຮີດບ້ານໂຄກໃດ໋ ຂ້ອຍບອກຕາຈ່ອຍຄັກໃດ໋ ຮີດບ້ານໂຄກນີ້ ເຈົ້າຟັງໃດ໋ ບ້ານໂຄກໃດ໋ ຂ້ອຍບອກເຈົ້າແນວດຽວໃດ໋. ຢູ່ເນາະ. ອ້າວ ກຳເຮັດແນວ ອ້າຍນ້ອງຂ້ອຍມີຈັກຄົນ ເຈົ້າຮັບໄດ້ບໍ່? ຊິນ ຄືກັນ ຄືກັນນັ້ນແຫຼະ ຫຼາຍ ຄຳວ່າມີພີ່ນ້ອງຫຼາຍກໍຫຼາຍ ຫຼາຍໃດ໋ ບ້ານໂຄກໃດ໋. ແມ່ນຫຼາຍ. ໂດຍ. ອ້າວ ມີພີ່ນ້ອງ ມີອາ ມີອາ ຄືອີພາແຕ່ງມາແລ້ວນີ້ ພວກເຮົານີ້ກໍເມືອກໍເຂົາມາ ຖ້າວ່າຄືຜູ້ຊາຍເອົາກໍຊິງກໍໄດ້ໝົດຢູ່ພີ້. ເຄື່ອງສຸມມາຫຼາຍເດີ. ແຕ່ວ່າລາງເທື່ອລາງທີກໍມັນຂຶ້ນຢູ່ກັບແບບວ່າ ແຕ່ງເຮັດໃຜເຮັດມັນເນາະ ເຮັດໃຜເຮັດມັນ ລາງເທື່ອລາງທີຄົບອັນນັ້ນ. ເອີ ກໍເລື່ອງນີ້ຕ່າງຫາກ. ແມ່ນໆ. ຂ້ອຍກໍຟັງເຈົ້າຄືກັນໄດ໋. ແມ່ນ. ເຮັດໃຜເຮັດມັນກໍມີຂຶ້ນກັບຄົນທັງສອງຄົນຄຸຍກັນ. ແມ່ນ. ເອີ ຄັນເຈົ້າມັກງ່າຍເວົ້າໃສ່ຫູຂ້ອຍ ບໍ່ຟັງ ຂ້ອຍກໍຟັງ. ແມ່ນ. ຄັນເຈົ້າເວົ້າເລື່ອງຍາກ ຂ້ອຍກໍຍາກຄືກັນ. ກໍຍາກ ກໍຍາກຄືກັນ ຄືກັນ ໃຜກໍໄດ້ຫັ້ນນະ. ເອີ ບ້ານໂຄກ. ແມ່ນ. ບໍ່ແລ້ວກໍເອົາຕາມທີ່ທັງສອງກ້ຳສອງຝ່າຍຄຸຍກັນ ເລື່ອງຮີດເລື່ອງຄອງ. ຄັນວ່າເຈົ້າງ່າຍ ຂ້ອຍກໍ ງ່າຍ. ເອີ. ຄັນເຈົ້າຍາກ ບັດທາງນີ້ກໍຍາກ ມັນແຮງຍາກບາດ. ຂ້ອຍກໍໄລ່ມາໝົດເລີຍ ເອີ ນ້ອງປ້ອງປາຍຂ້ອຍ. ມີຈັກຄົນຈັກຄົນ. ມີແຕ່ວ່າຄຸຍກັນແບບນີ້ແຫຼະເນາະ ເລື່ອງມັນເນາະ. ເລື່ອງໃດຜູ້ໃດບ້ານໂຄກ. ເອີ ເລື່ອງຮີດຜີເດັກນ້ອຍ. ແມ່ນ ລາວເດັກນ້ອຍ. ເອີ ບໍ່ດີ. ອີກຢ່າງກໍລາວກໍບໍ່ໄດ້ຖາມທາງຜູ້ໃຫຍ່. ແມ່ນ ຜູ້ໃຫຍ່ພຸ້ນ. ງ່າຍ ເວົ້າກັນໃຫ້ມັນເຂົ້າໃຈກັນ. ເພາະວ່າເຮົາຊິໄປຖາມເດັກນ້ອຍນີ້ ມັນຕອບຜິດຕອບຖືກຢູ່ແລ້ວແມ່ນບໍ່ພໍ່? ມັນຕ້ອງຖາມຜູ້ໃຫຍ່ເລື່ອງນີ້ເນາະ. ແຕ່ຂ້ອຍຄິດວ່າຕາຈອຍຄິດຜິດມື້ນີ້ ຄິດຜິດແມ່ນບໍ່? ເອື້ອຍລາວບໍ່ທັນຕາຍ ເຈົ້າເປັນເຂີຍເດ້. ຍົກຕົວຢ່າງວ່າລູກເຈົ້າ ຂ້ອຍຂໍໂທດນຳເຈົ້າ ລູກເຈົ້າ ຜົວເຈົ້າບໍ່ມີສິດຈະເວົ້າເລື່ອງຄ່າຫົວລູກສາວເຈົ້າ ແມ່ນບໍ່? ໃຜເປັນຄົນລົງ? ພໍ່ເຈົ້າ ຫຼືວ່າອ້າຍເຈົ້າ ມີສິດເວົ້າພາຂວັນ ເຈົ້າຊິມີຫຍັງເຂີຍ? ມີແຕ່ຮັບຟັງຢ່າງດຽວ. ແຕ່ວ່າຕາຈອຍລາວຄິດຜິດ ຜິດກໍຢ່າ ຂ້ອຍກໍບໍ່ກ່ຽວກັນເລື່ອງໃຜເລື່ອງມັນ. ຕົກພີ່ນ້ອງເອີຍ. ໂດຍ. ຜົວເຈົ້າບໍ່ມີສິດດອກເວົ້າວ່າ ຂ້ອຍໄດ້ແສນໜຶ່ງນະ ຄ່າຫົວນີ້ ລູກສາວຂ້ອຍນີ້ບໍ່ມີສິດເວົ້າ. ຜົວເຈົ້າຕ້ອງເອົາດອກໄມ້ທຽນຄູ່ໄປຫາລຸງຕາພາຂາວເອີຍ ດຽວນີ້ລູກຂ້ອຍແຕ່ຫຼານເຈົ້າ ແມ່ນບໍ່ຂ້ອຍເວົ້າ? ໂດຍ. ແມ່ນ. ມັນກໍເຈົ້າລ້ຽງຊື່ໆ ໂອ້ຍ ລຸງ ລຸງຕາພຸ້ນ. ໂດຍ. ຂ້ອຍເວົ້າຕາມຮີດຕາມຄອງມັນ ບ້ານໂຄກ ລຸງຕາມີສິດ. ອ້າວ ບ້ານໃດຄືກັນ. ເຈົ້າໂຄດ ເຈົ້າໂຄດ ໂຄດວົງຫັ້ນແຫຼະລຸງ. ເອີ ມີ ເຫັນຄົນແນະນຳ ຂ້ອຍຮູ້ແກ່ໃຈແລ້ວວ່າຕາຈອຍນີ້ບໍ່ມີບ່ອນເພື່ອແລ້ວ ພຸ້ນກໍປັດແລ້ວ ຈະໄປເອົາອີຕາວຽງນີ້ມາ. ໂດຍ ມາກໍມາ ພີ່ນ້ອງ ໃຫ້ທາງເພິ່ນຄຸຍກັນກ່ອນເນາະ ດຽວໄປຫາທາງນ້ອງເພິ່ນກ່ອນບັດນີ້. ເດັ່ນຢູ່ບໍ່? ໂດຍ. ຕັດພາບມານີ້ທາງນ້ອງສອງຄົນ ສະບາຍດີເດີລະ. ໂດຍ ເຈົ້າບ່າວເຈົ້າສາວນັ່ງຮຽງກັນສະຫຼອຍຢູ່. ວັນສຸກຊິມາເນາະ. ຄືວັນສຸກຊິມານີ້ ແມ່ນເລື່ອງຂອງນ້ອງເພິ່ນບັດນີ້ເນາະ. ໂດຍ. ໂອ້ ໂຕທີ່ເລື່ອງເມື່ອກີ້ນີ້ຄືວ່າຈົບໄປແລ້ວ. ຈົບໄປແລ້ວ ເນາະ ຖືວ່າໄກ່ເກ່ຍກັນຮຽບຮ້ອຍແລ້ວ. ເພາະວ່າຜູ້ເມື່ອກີ້ນີ້ນະ ເປັນ ຊິວ່າຈັ່ງໃດແຫຼະເນາະ ເປັນເລື່ອງຂອງທາງນ້ອງໄດ້ກັບນ້ອງເຕນຳແດ່. ໂດຍ ເພາະວ່າເພິ່ນເຖົ້າແກ່ບໍ່ພໍໃຈ ເພິ່ນວ່າເມືອແລ້ວບໍ່ຄອບວ່າຫຍັງເພິ່ນນະ. ໂອ້ ມັນກໍເລີຍທຳໃຫ້ເພິ່ນມາເວົ້າມາໄກ່ເກ່ຍກັນ. ໂດຍ. ປັບໃໝຫັ້ນແຫຼະ ບໍ່ເຮັດຈັ່ງໃດຊັ້ນ ຮີດຄອງເພິ່ນ. ໄດ້ປັບໃໝບໍ່ບັດນີ້? ໃໝຫັ້ນແຫຼະເນາະ ໃໝ ໜ້າຊິໃໝນະ ເພາະວ່ານ້ອງກໍບໍ່ຮູ້ກັນ ຜູ້ໃຫຍ່ເພິ່ນເວົ້າກັນເນາະ. ໂອ້ ມີແຕ່ວ່າຂຶ້ນທາງຜູ້ໃຫຍ່ເພິ່ນເນາະ. ໂດຍ. ເອົາ ອັນນີ້ເຮົາ ຄັນເຮົາຊິເວົ້າວ່າ ໂອ້ຍ ເຮັດໄປຊັງຫັ້ນນະ ພີ່ນ້ອງເອີຍເນາະ ເລື່ອງແບບນີ້ຫັ້ນນະ ຢ່າເຂົາເດ້ຫັ້ນນະ ເຂົາໄປແລ້ວກໍໄດ້ ມັນບັດບໍ່ໄດ້ ບໍ່ໄດ້ ເຂົາເຈົ້າອັນນ່າເຮັດຕັ້ງແຕ່ໃດມາ. ໂດຍ. ຕາມຮີດຄອງ ຄອງ ຄັນເຮົາຊິໄປດຶກໄປລ້າງກໍບໍ່ໄດ້ອີກ ຮີດຄອງບ້ານເຂົາເນາະ. ເພາະວ່າແມ່ນຢູ່ວ່າ ອັນຜົວເມຍວ່າ ເອີ ຢ່າແລ້ວ ຢ່າແລ້ວເນາະ ຫາກແຕ່ຜູ້ໃຫຍ່ເພິ່ນບໍ່ຢ່າ ພີ່ນ້ອງເອີຍ. ບໍ່ຢ່າໄດ້ ຊັ້ນເພິ່ນກໍຄຸມລູກບ້ານບໍ່ໄດ້. ໂດຍ ແມ່ນ. ຖ້າເຮັດແບບນັ້ນບໍ່ໄດ້ນະ ບໍ່ຈິດຖືວ່າກໍເປັນອີກຫຼັກການໜຶ່ງທີ່ທາງນາຍບ້ານເພິ່ນເຮັດໄວ້ເພື່ອບໍ່ຢາກໃຫ້ທັງຜົວເມຍປະກັນຫັ້ນແຫຼະ. ນັ້ນແຫຼະ ຢ້ານ ໃຫ້ຢ້ານກັບອັນນ່າ ການປັບໃໝຊະ ຊິເປັນແບບນັ້ນເນາະ. ໂດຍ. ຍົກຕົວຢ່າງ ແມ່ນ ບໍ່ຢາກໃຫ້ຜູ້ໃດມາເຮັດເນາະ. ໂດຍ. ຖ້າວ່າງ່າຍມັນກະ ຫຼາຍຄົນມັນກະຊິງ່າຍ. ແມ່ນ. ແມ່ນແລ້ວ. ມັນກະຫຼາຍຄົນມັນກະຊິເອົາແບບຕົວຢ່າງເບິດໄດ້ບັດນີ້ແມ່ນບໍ່? ແມ່ນ. ຕ້ອງໃຫ້ຍາກແດ່ ແມ່ນບໍ່ນ້ອງຕຸກ? ແມ່ນບໍ່ເພິ່ນເວົ້ານະ? ເຈົ້າເຂົ້າໃຈຜິດຄົນດຽວເຈົ້າໄດ້ມື້ນີ້. ມື້ນີ້ເຈົ້າເຂົ້າໃຈຜິດຜູ້ດຽວເຈົ້າເລີຍມື້ນີ້ນະ ບໍ່ມີໃຜເຂົ້າໃຈນຳເຈົ້າເລີຍມື້ນີ້. ເວົ້າ ຄິດຢູ່ໄດ້ ດັ່ງເຮົາກໍຄິດຢູ່. ເອີ ເຈົ້າເວົ້າເອງ ເວົ້າເອງເລີຍມື້ນີ້. ເອົາເອງມາຂໍແລ້ວ ເພິ່ນວ່າມາຂໍເພິ່ນເດ້. ບໍ່ເປັນຫຍັງເນາະ ນ້ອງຕຸກກັບໃຜກໍເຂົ້າໃຈແບບນັ້ນຄືກັນເນາະ ຄິດວ່າແມ່ນບໍ່? ເຂົ້າໃຈຜິດກັນເບິດນະມື້ນີ້ນະ. ເພິ່ນເວົ້າວ່າ ພໍ່ນ້ອງເວົ້າວ່າຊິມາຂໍ. ໂອ້ ທາງພໍ່ນ້ອງເພິ່ນເວົ້າ ເພິ່ນມາທີແລກເພິ່ນວ່າຊິໃຫ້ມື້ວັນພຸດ. ໂອ້. ໃຫ້ທັນພຸດຊິມາ ຄ່າດອງ ອັນຄັນຂໍນະ 2 ລ້ານ 5 ໝູຕົວໜຶ່ງເພິ່ນນະ ແຕ່ວ່າທາງຝ່າຍນ້ອງຍັງບໍ່ທັນ ເລີຍເລື່ອນໄປມື້ວັນສຸກ. ໂອ້ ຍັງກະກຽມຍັງບໍ່ທັນ. ໂດຍ ກໍເລີຍຕົກລົງກັນວ່າມື້ວັນສຸກຊິມານີ້. ວັນສຸກຊິມາຮອດ ອັນນີ້ຄືເປະເນາະ. ໂດຍ. ຄັບ ມື້ນີ້ກໍວັນທິດເນາະ. ໂດຍ. ອີກຫ້າມື້. ໂດຍ. ກໍວ່າຢູ່ ມັນຄືອັນນ່າ ມາສູ່ຂໍຢູ່ເຮືອນເຈົ້າບ່າວວ່າ. ປົກກະຕິ ເພິ່ນກໍເວົ້າຢູ່ໄດ໋. ແມ່ນ ປົກກະຕິຄຳຂໍນັ້ນຕ້ອງຝ່າຍຊາຍເນາະ. ຝ່າຍຊາຍເມືອ. ອັນນີ້ບັດມາເຮືອນແມ່ຍິງນີ້ມັນບໍ່ຄືປານໃດ ແຕ່ນີ້ຄືການເຂົ້າໃຈຜິດເນາະຫຼະເນາະ. ໂດຍ ໂດຍ. ຖືກຕ້ອງແລ້ວບາດນີ້. ຖືກຕ້ອງ. ອັນນີ້ຄືເພິ່ນມາໄກ່ເກ່ຍນ້ອງໄລເນາະ ກັບນ້ອງແຕຊື່. ໂອ້ ບໍ່ໄດ້ກ່ຽວກັບທາງນ້ອງຕຸກ ແລ້ວກໍນ້ອງອັນນີ້ເພິ່ນຊື່ຫຍັງເກາະເຈົ້າ? ນ້ອງໄຊ ໄຊເນາະ. ເອີ ນ້ອງໄຊ ນ້ອງໄຊ. ໂອ້ ບໍ່ໄດ້ມາເຫິງຈົນລືມຊື່ພີ່ນ້ອງເອີຍ. ເນາະ ມີແຕ່ທັງນ້ອງສອງຄົນກໍຄືອ້າຍວ່າແລ້ວບາດນີ້ເດີ ທັງເອົາປະເພດພວກຂອງທາງອ້າຍເອື້ອຍເພິ່ນ ມັນເກີດບັນຫາຂຶ້ນແບບນີ້ແຫຼະ ບໍ່ຢາກໃຫ້ທັງສອງຄົນເປັນແນວນັ້ນເນາະ. ໂດຍ. ມັນເປັນມາແບບນີ້ນະ ປາໂທ້ ເຫັນບໍ່ ວຸ່ນວາຍເລີຍ. ຄອບຄົວເຮົາມັນບໍ່ໄດ້ເຮັດການເຮັດງານຫຍັງເລີຍ ເຫັນບໍ່? ໂດຍ ພັກງານ ພັກງານເລີຍ ມັນວຸ່ນກັນເດ້ຊະ. ຄຳຊິໄປວຽກຍັງບໍ່ແລ້ວເນາະ. ແມ່ນ. ຍັງຄຸຍກັນບໍ່ແລ້ວ ມັນໂດດເປັນອັນມັນຍາກເລີຍບາດນີ້. ມີແຕ່ຄ່ອຍເວົ້າຄ່ອຍຈາກັນນັ້ນແຫຼະ ຮ້າຍກັນຜິດກັນກະຄ່ອຍເວົ້າຄ່ອຍຈາກັນໄປເນາະ ເພາະວ່າໃຫ້ຄິດເຫັນຂໍ້ຜູກມັດເນາະ ຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເດີ ນ້ອງທັງສອງເດີເນາະ. ຖ້າວ່າມັນຜິດມາແລ້ວກະ ເຮົາບັດບໍ່ມີອັນເງິນຄຳເສຍໃຫ້ເພິ່ນເນາະ. ເອົາ ຝ່າຍຊາຍຜິດກະພຸ້ນແລ້ວ ເສຍໃຫ້ນາຍບ້ານ ຝ່າຍຍິງຜິດກະເສຍໃຫ້ນາຍບ້ານເນາະ. ເພາະວ່າມີໝູອີກໂຕໜຶ່ງ. ມີໝູອີກເດ້ ແມ່ນບໍ່? ໂອ້ ໝູໂຕໜຶ່ງ. ແມ່ນ ອັນນີ້ຄື ໝູໂຕໜຶ່ງກັບເງິນ. ນາຍບ້ານເພິ່ນ ແມ່ນ ນາຍບ້ານເພິ່ນກໍເດັດຂາດກັບເຮົາຄືກັນ. ໂດຍ. ຄັນວ່າເຮົາເຮັດໄດ້ເພິ່ນກໍ ເຮົາກໍບໍ່ໄດ້ເສຍຫຍັງໃຫ້ເພິ່ນ. ແມ່ນ ນະ ຂໍໃຫ້ຢູ່ນຳກັນໄດ້ເນາະ. ແມ່ນ. ແບບຜິດຮ້າຍເລັກນ້ອຍນີ້ກໍໃຫ້ອະໄພກັນຫັ້ນນະລະ. ໂດຍ. ເພາະວ່າແຕ່ລີ້ນນຳປາກເຮົາກໍຍັງຄົບນະ ຄິດເບິ່ງໂຕນັ້ນຫຼາຍໆ ນັບພາສາສັງເຮົາໃຫຍ່ມາໄດ້ເຫັນກັນຫັ້ນນະ. ແຕ່ເອື້ອຍນ້ອງເຮົາກໍຍັງຜິດຮ້າຍກັນແມ່ນບໍ່? ມັນກໍແບບນີ້ແຫຼະ. ນ້ອງຕຸກລະບາດນີ້ໃດເນາະ ເພິ່ນພໍ່ມາມື້ນີ້ເພິ່ນວ່າແນວໃດ? ດອກເວົ້າຢູ່ ຟັງ ເວົ້າໃຫ້ຟັງແດ່ ເປັນໄດ້ຄຸຍກັບພໍ່ນະ? ເພິ່ນບໍ່ໄດ້ຄຸຍກັບເຈົ້າ? ບໍ່ໄດ້ຄຸຍບໍ່? ເພິ່ນເວົ້າວຽກໂຕໃຫ້ຂັນຄໍແລ້ວເພິ່ນກໍພາກັນເມືອເລີຍ. ເມືອບໍ່? ໂອ້. ບໍ່ໄດ້ເວົ້ານຳຕຸກເລີຍບໍ່? ບໍ່. ບໍ່ໄດ້ເວົ້ານຳນ້ອງຕຸກເລີຍ. ເພິ່ນເວົ້າເລື່ອງຂັນຄໍແລ້ວເພິ່ນກໍພາກັນອອກເມືອເລີຍ. ໂອ້ ນ້ອງຕຸກກໍບໍ່ໄດ້ໄປຫາເວົ້ານຳພໍ່ເລີຍ. ເອົ້າ. ຕົກລົງພໍ່ກັບລູກໄດ້ຄຸຍ ບໍ່ໄດ້ຄຸຍກັນເລີຍ? ເພາະວ່າຕອນເພິ່ນເມືອກໍຕຸກກຳລັງເຮັດກິນຢູ່ ໂອ້ ເພິ່ນກໍເມືອເລີຍນະ ເພິ່ນກໍບໍ່ໄດ້ບອກໄດ້ກ່າວຜູ້ໃດ. ອາດຊິຄິດຫຼາຍເນາະ ອາດຊິຄິດຫຼາຍ ທີ່ເພິ່ນຄິດເລື່ອງນີ້ແຫຼະ ນ້ອງແຕແດ່ ບັດນ້ອງຕຸກແດ່ເນາະ ມັນມີຫຼາຍຄວາມຄິດ. ແຕ່ຕອນເພິ່ນເມືອ ນ້ອງກໍຍັງບໍ່ໄດ້ຮູ້ນະ ຈົນມີຄົນມາບອກວ່າເພິ່ນເມືອແລ້ວຈັ່ງຮູ້. ໂອ້. ຍໍເຂົ້າພໍ່ຢູ່ບໍ່ລະ? ຍໍເຂົ້າຍໍນ້ຳໃສ່ພໍ່ກິນຢູ່ບໍ່? ບໍ່ໄດ້ຍໍ. ເພິ່ນວ່າເພິ່ນກິນມາແຕ່ບ້ານນັ້ນ. ໂອ້ ເພິ່ນກິນແລ້ວເພິ່ນກໍມາ. ແມ່ນ ກໍຊິວ່ານີ້ກິນຍັງບໍ່ລົງ ຍ້ອນແບບວ່າມັນເກີດເລື່ອງລາວສອງຊ້ອນນະ. ສອງຊ້ອນ ຖ້າຫາກວ່າເວົ້າບໍ່ຊ່າງໄດ້ ເທື່ອໆທີ່ຄືເຮົາເປັນຜູ້ບ່າວຜູ້ສາວໃໝ່ເນາະ. ແມ່ນໆ. ຝ່າຍຜູ້ບ່າວຜູ້ສາວໃໝ່ນີ້ອາດຊິແບບວ່າ ເວົ້າຄ່ອຍເວົ້າຄ່ອຍຈາ ຕະຫຼົງຕະຫຼອງ ມາກິນເຂົ້າກ່ອນດອງເອີຍ ຈັ່ງເມືອ ແບບນັ້ນ. ອັນນີ້ມັນເປັນແບບວ່າ ມັນແບບ ມັນມີແຜໃນໃຈແລ້ວວ່າຊັ້ນຊະເນາະ. ແມ່ນ ມັນໂດດກິນຫຍັງກໍບໍ່ລົງ. ເປັນບັນຫາແລ້ວນະເດີ. ຊິຕົ້ມເປັດຕົ້ມໄກ່ມາຕັ້ງຢູ່ໜ້າກໍຫ້ວຍ ໄດ້ແຕ່ແນມເດ້. ມີແຕ່ຊຸເຈົ້າສອງຄົນຫັ້ນແຫຼ້ວ ເທົ່ານັ້ນແຫຼ້ວ ມີແຕ່ ເບິ່ງເອົາກັນເນາະ. ເບິ່ງເອົາກັນເດີເນາະ. ມີຫຍັງກະໃຫ້ອະໄພກັນເດີ ໃຫ້ເດີນ້ອງຕຸກເດີ. ເຈົ້າເປັນຜູ້ເປັນເມຍເນາະ ມີຫຍັງກະແນວເຮັດໄດ້ກະເຮັດເອົາ. ເຮັດໄດ້ຊະ ກະເບິ່ງຄອບຄົວຫັ້ນແຫຼະ ເຈົ້າກໍບໍ່ມີ ຂ້ອຍກໍບໍ່ມີເດ້ ຕ່າງຄົນຕ່າງເພິ່ງພາກັນເນາະ. ແມ່ນໆ ແລ້ວ ບັດນີ້ນ້ອງຕຸກຜູ້ໃດບັດນີ້ຢູ່ຕົວ ອາໄສຢູ່ນຳອັນນ່າຜົວບັດນີ້ ຜູ້ດຽວແກ້ມໝູ່ໄດ້ບັດນີ້ໄດ້ເນາະ. ມາຢູ່ນຳຜົວບໍ່ຕອນນີ້ ຫຼືວ່າແນວໃດ? ຢູ່ນຳນ້ອງ. ມາຢູ່ນຳທາງນ້ອງໄຊພີ້ແຫຼະເນາະ. ໂດຍ. ຢູ່ນຳທາງນ້ອງໄຊ. ຢູ່ຄົນດຽວແລ້ວບາດນີ້ຕິ ມີຫຍັງກະປຶກສາທາງຜົວແລ້ວບາດນີ້ ຊິເຮັດແບບໃດກະ ຊິໄດ້ຊິມີເນາະ. ແມ່ນ. ຄຸຍກັນ. ແລ້ວສົມມຸດວ່າຂໍຫຍັງແລ້ວ ຊິພາກັນຄິດອັນວາງແຜນວ່າຊິເຮັດຫຍັງຕໍ່ ອັນນັ້ນ ອະນາຄົດຂ້າງໜ້າເອົາ. ກໍວ່າຊິຫາເກັບເງິນຊື້ລົດຊື້ຫຍັງແລ້ວ ອັນດັບແລກກະ ອັນດັບສອງກໍແມ່ນຊິສ້າງເຮືອນເປັນຂອງຕົວເອງແລ້ວ. ໂອ້. ໂຕນີ້ນະ ເອົາ ນ້ອງຢູ່ເຮືອນຂອງນ້ອງແຕນ້ອງໄດດຽວນີ້ມີຄວາມຄິດແນວໃດ? ອ້າຍຂໍຖາມ. ກໍບໍ່ຮູ້ຄືກັນ ເພາະວ່າເຮືອນນະເປັນເຮືອນເພິ່ນຫັ້ນນະ. ຮູ້ຢູ່ແລ້ວເນາະ. ໂດຍ. ແມ່ນຢູ່ວ່າມັນເປັນແບບວ່າຕໍ່ໄປທາງນ້ອງໆຕ້ອງໄດ້ຢູ່ ແຕ່ວ່າມັນບໍ່ຄັກແນ່ໃຈເນາະ ແມ່ນບໍ່? ແມ່ນ ມັນກໍບໍ່ຄືຂອງເຮົາເອງແລ້ວ ເພາະວ່າຮູ້ຢູ່ແລ້ວວ່າເປັນເຮືອນຂອງທາງອ້າຍເພິ່ນຫັ້ນນະ. ໂອ້. ຖ້າເຮົາຊິຢູ່ຕະຫຼອດໄປກໍບໍ່ໄດ້ເນາະ. ໂດຍ. ວ່າຊິເກັບເງິນແລ້ວວຽກງານ ຈັ່ງວ່າຊິສ້າງເຮືອນເປັນຂອງຕົວເອງນະ. ພະຍາຍາມຫາເງິນຫາຫຍັງແດ່ເນາະ. ໂດຍ. ແມ່ນຢູ່ໄດ໋. ຕອນນີ້ອັນນ່າ ເຄຍເລື່ອງຄ່າດອງກ່ອນແມ່ນບໍ່? ຂໍກັນນະເພິ່ນ ຂໍຮຽບຮ້ອຍກ່ອນ. ຂໍຮຽບຮ້ອຍໃຫ້ທາງ ເວົ້າງ່າຍໆກໍຂໍຮຽບຮ້ອຍໃຫ້ທາງນາຍບ້ານ ຫຼືວ່າອີ່ຫຍັງເພິ່ນຮັບຮູ້ກ່ອນ. ໂດຍ. ເນາະ ເພາະວ່ານ້ອງເພິ່ນມາຂຶ້ນຢູ່ກັບພີ່. ໂດຍ. ກໍຕ້ອງໃຫ້ເພິ່ນຮັບຮູ້ນຳ. ບັດທີນີ້ກໍຄືຊິນັ້ນຢູ່ດອກ ບັດນີ້ ຄັນວ່າໃນເລື່ອງຂອງທາງນ້ອງຕຸກນີ້ ເພາະວ່າເຮົາເຮັດຕາມຫຼັກການມັນເດ້. ແມ່ນ ຕາມຮີດຕາມຄອງ. ແມ່ນ ເພາະວ່າ ເອົ້າ ເຮົາເອົາຜູ້ຫຼັກຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ທາງບ້ານເຮົາໄປ ທາງນັ້ນກໍຕ້ອງຜູ້ຫຼັກຜູ້ໃຫຍ່ທາງນັ້ນຮັບຮູ້ຄືກັນ. ໂດຍ. ເວລາເປັນຫັ້ນເປັນນີ້ ເພິ່ນກໍຮັບຮູ້ນຳກັນເບິດ ບັດນີ້ເນາະ. ມັນຊິໄດ້ຄຸຍກັນ ຕົກແຕກກັນໄວ. ໂດຍ. ອັນນີ້ມັນບໍ່ໄວຍ້ອນເຂົາເຈົ້າບໍ່ຈັກແດ່ຫັ້ນແຫຼະເນາະ. ແມ່ນ ແມ່ນ ເພາະວ່າເລື່ອງຂອງນ້ອງໄລກັບນ້ອງແຕນີ້ບໍ່ມີໃຜຈັກ ເພາະວ່າ ແມ່ນ ຜູ້ໃຫຍ່ເພິ່ນວ່າບໍ່ຮັບຮູ້ນຳເນາະ. ແມ່ນ. ທີ່ວ່ານ້ອງເພິ່ນຢູ່ນຳກັນ 4 ປີປາຍບໍ່? ໂດຍ. ເກືອບ 5 ປີເນາະ. ແມ່ນ. ແລ້ວບັດນີ້ຄູ່ເຈົ້າໄດ້ຢູ່ກັນມາຈັກປີແລ້ວຊະບັດນີ້? 7 ເດືອນ 8 ເດືອນນີ້ແຫຼະ. ໂອ້ 7-8 ເດືອນແລ້ວ. ໂດຍ. 7 ເດືອນ 8 ເດືອນ. ເນາະ ຖືວ່າຢູ່ນຳກັນ ໄປມັກກັນຕອນໃດລະອັນນີ້? ຮະ? ຂຶ້ນໄປເຮັດວຽກງານຊ່ອຍເພິ່ນໃນຫັ້ນແຫຼະ ກໍກົນມັນ. ໂອ້ ຕະກີ້ເຫັນ ຂຶ້ນໄປກົນມັນຢູ່ບ່ອນເຮືອນນ້ອງໄລພຸ້ນບໍ່? ໂດຍ. ຕະກີ້ເຈົ້າບໍ່ໄດ້ເຫັນບໍ່ນ້ອງຕຸກນີ້? ບໍ່ ແລ້ວເພິ່ນມາເຮັດໃນຫັ້ນ ເພິ່ນກໍເລີຍເຫັນກັນ. ໂອ້ ຮະ ເຂີນເດ້. ຈັກຢ່າງເພິ່ນກໍລົງມານີ້ດຸຫັ້ນນະ. ອໍ. ເພິ່ນລົງມານີ້ຕະຫຼອດ ກໍເລີຍເຫັນ ກໍເລີຍ ມັກບ່ອນໃດ ສ່ວນຂອງນ້ອງຕຸກມັກໝ່ອງໃດ? ເອົ້າ ນິໄສຫຼືໜ້າຕາຫຼືຮອຍຍິ້ມ? ເອົ້າ. ມັກນິໄສລາວ. ມັກນິໄສລາວ. ໂດຍ. ນິໄສລາວເປັນຈັ່ງໃດບາດ? ນິໄສລາວເປັນແບບໃດ? ເປັນຄົນແບບອາລົມດີນະ ຢູ່ນຳແລ້ວມີຄວາມສຸກ. ດີໃຈ. ໂອ້ ນ້ອງຕຸກເດ້ຊະ ມັກໝ່ອງໃດສ່ວນຂອງອ້າຍໄຊເພິ່ນ? ຫຶ? ເອົາສ່ອງຊະກ່ອນ. ສ່ອງເບິ່ງໜ້າບໍ່? ເອົາ ເວົ້າຢູ່ ລອງເບິ່ງຢູ່ ຕອບຢູ່ ມັກໝ່ອງໃດຂອງອ້າຍໄຊເພິ່ນ? ເອົາ. ຄືກັນ. ຄືກັນ. ນິໄສບໍ່? ໂອ້ ມັກນິໄສ. ຕົກລົງໃຜຈີບໃຜກ່ອນອັນນີ້? ນ້ອງຈີບກ່ອນ. ໂອ້ ທາງນ້ອງໄຊຈີບນ້ອງຕຸກກ່ອນ. ເອົາ ພີ່ນ້ອງເອີຍເນາະ ບໍ່ເປັນຫຍັງເນາະ ກໍດີໃຈນຳ. ອາດຈະເປັນຄູ່ເປັນຄີງເນາະ. ໂດຍ ອາດຈະເປັນເນື້ອຄູ່ເພິ່ນຫັ້ນແຫຼະເນາະ ເຮົາກະເນື້ອຄູ່ກັນມາ. ເນາະ. ເປັນເນື້ອຄູ່ກໍບໍ່ແຄ້ວກັນດອກເພິ່ນວ່າ ຢູ່ນຳກັນຕະຫຼອດເດີ. ໂດຍ. ຮັກກັນແພງກັນຫັ້ນແຫຼະເນາະ. ແມ່ນ ຮັກກັນແພງກັນແຫຼະ. ຄິດຖືກອະໄພໃຫ້ກັນເນາະ. ໂດຍ. ແມ່ນ. ຄຳວ່າຢາກຮ້າຍກັນທີ່ສຸດ ກໍໃຫ້ເຈົ້າຄິດຕອນທີ່ເຈົ້າມັກຮັກກັນໃໝ່ໆເດີຫຼ້າເດີ. ໂດຍ ໂດຍ. ຕອນທີ່ເຮົາມັກຮັກກັນໃໝ່ໆນີ້ ໂອ້ຍ ເກືອເຄັມສ່ຳໃດກໍຫວານເບິດ. ຊາເຈົ້າຂອງດອກເນາະ. ຊາເຈົ້າຂອງເລີຍ. ເອົາ ເວົ້າບໍ່ໃຫ້ນ້ອງເພິ່ນຄຽດ ພີ່ນ້ອງ ເວົ້າເຮຮາກັນແດ່ເດີ ພີ່ນ້ອງເດີເນາະ. ເວົ້າແຕ່ເລື່ອງຄຽດນີ້ມັນກຸ້ມໃຈເນາະ ໄຊເນາະ. ໂດຍ. ມີແຕ່ວ່າ ຕ້ອງເວົ້ານີ້ແດ່. ແລະເລື່ອງເອື້ອຍເລື່ອງອ້າຍກໍຈົບກັນແລ້ວເດ້ ແລ້ວ. ໂດຍ ແລ້ວ ແລ້ວກໍມີແຕ່ ເຈົ້າບັດນີ້. ຢ່າເພິ່ນດອກກັນນະ ເຫັນໄດ້ຈ້ະ. ເລື່ອງໃຜຂອງມັນນະເນາະ. ມັນບໍ່ວິດຢູ່ແລ້ວ. ມີແຕ່ເລື່ອງຂອງທາງອ້າຍເພິ່ນວິດໄປ ກໍຊຸເຈົ້າກໍພະຍາຍາມເນາະ. ໂດຍ. ຢ່າໃຫ້ເປັນຄືທາງອ້າຍ. ພະຍາຍາມຮັກແພງກັນແຫຼະເນາະ. ມີຫຍັງກໍຖາມກັນ ປຶກສາກັນຫັ້ນແຫຼະ. ມີຫຍັງກໍປຶກສາກັນ. ມີແຕ່ວ່າເລື່ອງໄຫວ້ເລື່ອງຂໍເປັນມື້ວັນສຸກຕອນເຊົ້າບັດນີ້ເນາະ. ໂດຍ. ຄືທາງນີ້ເມືອແລ້ວຊິຂີ່ລົດຫຍັງເມືອບັດນີ້? ແຕ່ຍັງບໍ່ຮູ້ຄືກັນ ໜ້າຊິແມ່ນພໍ່ເພິ່ນນະຊິ ຫາເນາະ. ຫາລົດຫາຫຍັງນີ້ແຫຼະ. ໂອ້ ຈ້າງເພິ່ນໄປເນາະ. ໂດຍ. ໂອ້ ໄປ ແລ້ວມື້ວັນສຸກນີ້ກະວ່າກຽມທັນຢູ່ບໍ່ ເລື່ອງເງິນເລື່ອງຄຳ ຄ່າຫຼອກສິນສອດ? ໜ້າຊິທັນຢູ່. ໜ້າຊິທັນຢູ່ເນາະ. ເພິ່ນກໍຫາຢູ່ເດ້ເນາະ. ແຕ່ວ່າຫຼາຍກວ່າຫັ້ນນີ້ກໍຍັງຢ້ານບໍ່ທັນເດ້. ບໍ່ທັນ. ໂດຍ. ຫາກແຕ່ວ່າເງິນນີ້ ຄືທັງເງິນທີ່ຊິໄປໄຫວ້ໄປຂໍ ຄືເງິນທີ່ນ້ອງຫາສະສົມໄວ້ບໍ່ ຫຼືວ່າແນວໃດ? ໂດຍ ຄັນວ່າມັນຍັງບໍ່ພໍເລີຍ ກໍຊິໄດ້ເອົານຳຫົວໜ້າເພິ່ນກ່ອນ. ໂອ້ ບ່ອນຫົວໜ້າບ່ອນເຮັດງານເນາະ. ໂດຍ. ເບີກກ່ອນຊັ້ນຊະ. ເບີກກ່ອນກໍໜ້າຊິໄດ້ເຮັດວຽກໃຊ້ເພິ່ນແລ້ວ. ເຮັດໄປ ພີ່ນ້ອງເອີຍເນາະ ເຮັດຈັ່ງໃດຊິເຮົາເປັນຝ່າຍຊາຍ. ທີ່ໃດກໍຕ້ອງຫາເນາະ ເຮັດໃຫ້ມັນຖືກຕ້ອງຕາມຮີດຕາມຄອງຫັ້ນແຫຼະຫຼາຍ. ແມ່ນ. ຄັນເຮົາຊິໄປລັກໄປເລັມເອົາກັນຄືນີ້ ຄືເວົ້ານີ້ກໍຄືເວົ້າແລ້ວ ມັນເປັນມາແລ້ວມັນຍາກ. ແມ່ນຢູ່. ບໍ່ມີກະ ເຮົາບໍ່ມີເຮົາກະເລື່ອນໄປ ຫຼືວ່າຂໍເພິ່ນເນາະ. ແມ່ນ. ໃຄກວ່າເພິ່ນບໍ່ຮັບຮູ້ແລ້ວແມ່ນບໍ່? ແມ່ນຢູ່. ເນາະ. ເອົາ ຄືເຈົ້າເບິ່ງກັນເດີ ຍິງກັນເດີ. ອ່ະ ຊະເນາະ ມີແຕ່ວ່າຄຸຍກັນໂລດເດີ ເຈົ້າເດີ. ຄຸຍ ເພາະວ່າຂ້ອຍຊິໄປຈົບຄລິບໄປແລ້ວຂ້ອຍໄດ້ ເພາະວ່າມັນຫຼາຍນາທີແລ້ວ FC ເພິ່ນກໍບໍ່ເບິ່ງຊຸດດອກ ເວົ້າແລ້ວກະເນາະ ເພິ່ນເບິ່ງຮູ້ເລື່ອງຮູ້ລາວແລ້ວກະ ຄືຊິຈົບປະມານນີ້ແຫຼະພີ່ນ້ອງເອີຍ. ແລ້ວບັດນີ້ເດີພີ່ນ້ອງເດີ ເນາະ ບັດນີ້ຕົກລົງກັນເປັນທີ່ຮຽບຮ້ອຍແລ້ວເນາະນ້ອງເນາະ. ເນາະພີ່ນ້ອງເອີຍ ກໍມີແຕ່ວ່າທາງເອື້ອຍຊິໄດ້ກັບຊະເດີເນາະ. ໂດຍ. ມີແຕ່ວ່າມື້ວັນສຸກຈັ່ງເຈີກັນຢູ່ທາງເຮືອນນ້ອງຕຸກເນາະ ຕຸກເນາະ. ໄປລຸ້ນເບິ່ງວ່າຂະຫຼອງນ້ອງເພິ່ນຊິສ່ຳໃດພີ່ນ້ອງເອີຍ. ອັນນີ້ແຄ່ເວົ້າຄາດເດົາຊື່ ເວົ້າອັນສ່ຳນີ້ນະ. ໂດຍ ເພາະວ່າຂັນຂໍນະເພິ່ນຮູ້ແລ້ວ ແນ່ນອນແລ້ວວ່າ 2 ລ້ານ 5 ຢູ່ແລ້ວ. ໂອ້ ອັນນີ້ອັນຂັນຂໍນີ້ຄືອັນໄຂຄຳປາກທາງເຈົ້າໂຄດລຸງຕາ. 2 ລ້ານ 5 ໝູ່ຕົວໜຶ່ງນະແມ່ນຮູ້ຄັກຢູ່ແລ້ວ. ຫາກແຕ່ວ່າເລື່ອງຂະຫຼອງນີ້ຍັງບໍ່ທັນໄດ້ໝັ້ນໃຈ. ບໍ່ແພງປານໃດເນາະ ສະບາຍ. ຜູ້ໃຫຍ່ເພິ່ນກໍບໍ່ທັນເວົ້າອອກມານະ. ໂອ້ ອັນນີ້ແຄ່ເງິນໄຂຄຳປາກຕົວນີ້ເນາະ. ໂດຍ. ໂອ້. ໂອ້ ບໍ່ເປັນຫຍັງຫຼາຍ ຄຳວ່າເຮົາແບບ ເວົ້າງ່າຍຄືເຈົ້າກໍມີວຽກມີງານເປັນຫຼັກເປັນແຫຼ່ງແລ້ວເນາະ. ໂດຍ. ກໍຄືນ້ອງເວົ້າຫັ້ນແຫຼະ ເບິ່ງໃນໜ້າກ່ອນ. ໂດຍ. ຄັນບໍ່ມີກໍຄືເວົ້າຫັ້ນແຫຼະ ກໍເວົ້າຄ່ອຍຄຸຍກັນ ຄືເພິ່ນຊິຜ່ອນໃຫ້ຢູ່ລະຫວາເນາະ ຕຸກເນາະ. ເຂົ້າໃຈກັນຢູ່ເນາະ. ເພິ່ນກໍຄິດເຫັນທັງຄອບຄົວນ້ອງຢູ່ເດ້ ຕ່າງຄົນຕ່າງບໍ່ມີເນາະ. ແມ່ນ ຮັກແພງ ໂດຍ ຮັກແພງກັນ. ປ້າ ຊັ້ນເອື້ອຍຊິໄດ້ກັບປ້າຊະເນາະ ຢູ່ດີມີແຮງເດີລູກເດີເນາະ ສະບາຍດີລະ. ສະບາຍດີ. ໂດຍ ໂດຍເນາະ ປ້າຊະ ພໍ່ແມ່ພີ່ນ້ອງ ໃນເຮົາກໍຊິໄດ້ຈົບຄລິບເນາະ ຄືເຮົາກໍມາໂອ້ມາລົມມາຖາມໃນຄລິບນີ້ກໍຄື ທາງຜູ້ຫຼັກຜູ້ໃຫຍ່ເພິ່ນມາ ຄລິບກ່ອນນັ້ນກໍຄືກ່ຽວກັບທາງນ້ອງແຕນ້ອງໄລພີ່ນ້ອງ ແຕ່ເລື່ອງນີ້ກໍເລື່ອງນ້ອງແຕກັບນ້ອງໄລກໍໄດ້ຈົບໄປແລ້ວເນາະ ຫາກແຕ່ທາງເພິ່ນກໍຊິໄດ້ເວົ້າເລື່ອງທາງນ້ອງຕຸກກັບນ້ອງໄຊຕໍ່ ກໍຄືຊິໄດ້ໄປໄຫວ້ໄປຂໍມື້ວັນສຸກຊິມານີ້ພີ່ນ້ອງເອີຍ. ໂດຍ ຈັ່ງໃດກໍດີໃຈນຳເພິ່ນວ່າຊັ້ນເນາະພີ່ນ້ອງເນາະ. ດຽວມີແຕ່ວ່າລໍລຸ້ນລໍຊົມພຸ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຄລິບນີ້ໄປກ່ອນ ຖ້າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ.